ເຈົ້າໜ້າທີ່ໄທຍຶດລົດກະບະ 11 ຄັນ ທີ່ຊຸກເຊື່ອງໃນຣີສອດແຖບຊາຍແດນ ກຽມລັກລອບສົ່ງຂ້າມແມ່ນ້ຳຂອງເຂົ້າຕະຫຼາດມືດໃນ ສປປ ລາວ ພ້ອມລວບຕົວຄົນຂັບຮັບຈ້າງທີ່ເປັນໜຶ່ງໃນຂະບວນການ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້ ກໍຈະມາເວົ້າເຖິງຜົນງານຂອງເຈົ້າໜ້າທີ່ໄທທີ່ສາມາດຍຶດລົດກະບະ 11 ຄັນ ທີ່ຊຸກເຊື່ອງໃນຣີສອດແຖບຊາຍແດນ ກຽມລັກລອບສົ່ງຂ້າມແມ່ນ້ຳຂອງເຂົ້າຕະຫຼາດມືດໃນ ສປປ ລາວ ພ້ອມລວບຕົວຄົນຂັບຮັບຈ້າງທີ່ເປັນໜຶ່ງໃນຂະບວນການ. ອີງຕາມການລາຍງານຂອງແຟນເພຈຂ່າວເດັ່ນພູມິພາກທົ່ວໄທ ການຈະນະບູລີ ໃນວັນທີ 22 ພຶດສະພາ 2026 ນີ້ ຢູ່ທີ່ເດີ່ນກອງບັນຊາການຕຳຫຼວດພູທອນຈັງຫວັດຊຽງລາຍ, ເຈົ້າໜ້າທີ່ໄທໄດ້ຮ່ວມກັນຖະແຫຼງຜົນການກວດຍຶດລົດກະບະຈຳນວນ 11 ຄັນ, ເຊິ່ງຄາດວ່າກຽມຈະລັກລອບສົ່ງອອກໄປຍັງ ສປປ ລາວ ໂດຍຜ່ານພື້ນທີ່ຊາຍແດນຕິດກັບແມ່ນ້ຳຂອງໃນເຂດອຳເພີວຽງແກ່ນ ຈັງຫວັດຊຽງລາຍ. ການກວດຍຶດໃນຄັ້ງນີ້ເກີດຂຶ້ນໃນວັນທີ 28 ເມສາ 2026 ທີ່ຜ່ານມາ, ພາຍຫຼັງເຈົ້າໜ້າທີ່ໄດ້ອອກກວດກາພື້ນທີ່ ແລະ ພົບລົດກະບະຕ້ອງສົງໄສຍີ່ຫໍ້ໂຕໂຍຕ້າສີເທົາ ປ້າຍທະບຽນກຸງເທບ ແລະ ສີຂາວ ປ້າຍທະບຽນຈັງຫວັດນະຄອນສີທຳມະລາດ ຈອດຢູ່ບໍລິເວນບ້ານໂລະ ໝູ່ 3 ຕຳບົນທ່າຂ້າມ ອຳເພີວຽງແກ່ນ ຈັງຫວັດຊຽງລາຍ ຢ່າງມີພິລຸດ. ເມື່ອເຈົ້າໜ້າທີ່ເຂົ້າກວດສອບພົບຊາຍຕ້ອງສົງໄສສອງຄົນຄື ທ້າວຈັນ ອາຍຸ 32 ປີ ແລະ ທ້າວສະວາລິດ ອາຍຸ 21 ປີ ເຊິ່ງເປັນຊາວຈັງຫວັດຊຽງລາຍ. ທັງສອງໄດ້ຮັບສາລະພາບວ່າໄດ້ຮັບຈ້າງຂັບລົດໃນລາຄາຄັນລະ 2,000 ບາດ ຈາກຣີສອດແຫ່ງໜຶ່ງໃນອຳເພີວຽງແກ່ນ ນຳໄປຈອດຢູ່ບໍລິເວນຄັນຄູແມ່ນ້ຳຂອງ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ເຂົ້າກວດສອບຣີສອດດັ່ງກ່າວຢູ່ໝູ່ 5 ຕຳບົນທ່າຂ້າມ, ພົບຊາຍສາມຄົນພະຍາຍາມແລ່ນຫຼົບໜີ, ເຊິ່ງເຈົ້າໜ້າທີ່ກໍສາມາດຄວບຄຸມຕົວໄວ້ໄດ້ສອງຄົນຄື ທ້າວອະພິລັກ ອາຍຸ 24 ປີ ແລະ ທ້າວວັດຊະລະ ອາຍຸ 34 ປີ ເປັນຊາວຈັງຫວັດຊຽງລາຍ, ສ່ວນອີກໜຶ່ງຄົນແມ່ນສາມາດຫຼົບໜີໄປໄດ້. ຈາກການກວດສອບບໍລິເວນຣີສອດ ຍັງພົບເຫັນລົດກະບະທີ່ບໍ່ມີເຈົ້າຂອງອີກຫົກຄັນຊຸກເຊື່ອງຢູ່ໂດຍລອບ, ໂດຍຜູ້ຕ້ອງຫາທັງສອງໃຫ້ການວ່າໄດ້ຮັບວ່າຈ້າງຂັບລົດໄປຍັງແຄມຝັ່ງແມ່ນ້ຳຂອງເຊັ່ນດຽວກັນ ແລະ ໄດ້ຄ່າຈ້າງຄັນລະ 2,000 ບາດ. ໃນຄືນດຽວກັນນັ້ນ, ເຈົ້າໜ້າທີ່ທະຫານໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດຊຽງລາຍ ຍັງສາມາດຍຶດລົດກະບະເພີ່ມເຕີມໄດ້ອີກສອງຄັນ ຢູ່ບໍລິເວນແຄມຝັ່ງແມ່ນ້ຳຂອງໃກ້ກັບຈຸດດັ່ງກ່າວ. ລົດເປັນປ້າຍທະບຽນຈັງຫວັດພູເກັດ ແລະ ຈັງຫວັດສຸລາດທານີ, ແຕ່ບໍ່ພົບຜູ້ຂັບຂີ່, ນອກຈາກການສືບສວນຊາບວ່າ ລົດທັງໝົດແມ່ນມາຈາກຣີສອດແຫ່ງດຽວກັນ. ຕໍ່ມາອີກໜຶ່ງວັນ, ເຈົ້າໜ້າທີ່ກໍໄດ້ວາງກຳລັງເຝົ້າຕິດຕາມພື້ນທີ່ຣີສອດ ແລະ ພົບຊາຍຄົນໜຶ່ງເດີນທາງມາສະແດງຕົວເປັນເຈົ້າຂອງລົດໜຶ່ງຄັນ, ຊາບຊື່ແມ່ນທ້າວກອບໄຊ ອາຍຸ 35 ປີ, ເປັນຊາວອຳເພີພະຍາເມັງລາຍ ຈັງຫວັດຊຽງລາຍ. ຜູ້ກ່ຽວໄດ້ໃຫ້ການຮັບສາລະພາບວ່າ ເປັນຜູ້ຂັບລົດໄປຮັບລົດກະບະຈຳນວນ 10 ຄັນມາສົ່ງທີ່ຣີສອດ, ໂດຍໄດ້ຮັບຄ່າຈ້າງ 3,000 ບາດ. ໃນເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ຄວບຄຸມຕົວຜູ້ກ່ຽວຂ້ອງທັງໝົດພ້ອມລົດຂອງກາງ 11 ຄັນ, ສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນວຽງແກ່ນ ເພື່ອດຳເນີນຄະດີຕາມກົດໝາຍ, ພ້ອມທັງຂະຫຍາຍຜົນຕິດຕາມຜູ້ຮ່ວມຂະບວນການ ແລະ ຜູ້ບົງການທີ່ຢູ່ເບື້ອງຫຼັງມາດຳເນີນຄະດີຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວຈາກແຟນເພຈຂ່າວເດັ່ນພູມິພາກທົ່ວໄທ ການຈະນະບູລີ, ເຊິ່ງຂະບວນການນີ້ຖືວ່າເປັນຂະບວນການໃຫຍ່ພໍສົມຄວນທ່ານຜູ້ຊົມ, ຄົງຈະເປັນເຈົ້າພໍ່ເຈົ້າແມ່ລົດເຖື່ອນໄທລາວເລີຍກໍວ່າໄດ້ເນາະ. ຖ້າຫາກວ່າລົດລັອດນີ້ລອດມາຮອດລາວ, ມູນຄ່າມັນຄົງຈະພຸ່ງຂຶ້ນເປັນມະຫາສານເນາະ, ເພາະວ່າລົດນີ້ມີແຕ່ລຸ້ນໃໝ່ໆ ແລ້ວກໍລາຄາແພງໆ. ຈັ່ງໃດກໍຕາມກໍຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່ຝັ່ງໄທເນາະ. ແລະ ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ເຈົ້າໜ້າທີ່ຫວຽດນາມບຸກທະລາຍໂຮງງານຜະລິດກາເຟຊື່ດັງທີ່ເປັນຂອງປອມ, ເຊິ່ງຜະລິດຈຳໜ່າຍມາແລ້ວບໍ່ຕ່ຳກວ່າ 10 ໂຕນ ທີ່ຜະລິດຈາກແປ້ງປະສົມສານເຄມີ. ອີງຕາມການລາຍງານຂອງແຟນເພຈ VNExpress.net ຢູ່ທີ່ແຂວງອານຢາງ ປະເທດຫວຽດນາມ, ຜູ້ອຳນວຍການສະຖານປະກອບການກາເຟ ວັນກຸຍ 7777 ຖືກກ່າວຫາວ່າໄດ້ນຳເອົາສາລີ ແລະ ໝາກຖົ່ວເຫຼືອງມາຂົ້ວ ແລ້ວປະສົມກັບສານເຄມີ ເພື່ອຜະລິດເປັນກາເຟປອມ, ເຊິ່ງມີການຈຳໜ່າຍອອກສູ່ຕະຫຼາດໄປແລ້ວປະມານ 10 ໂຕນ. ໃນວັນທີ 14 ພຶດສະພາ 2026, ທ່ານກຸຍ ອາຍຸ 41 ປີ ໄດ້ຖືກເຈົ້າໜ້າທີ່ຕຳຫຼວດແຂວງອານຢາງສັ່ງຟ້ອງດຳເນີນຄະດີ ແລະ ສັ່ງຫ້າມອອກຈາກທີ່ພັກອາໄສ ເພື່ອດຳເນີນການສືບສວນສອບສວນ ກ່ຽວກັບພຶດຕິກຳການຜະລິດ ແລະ ຄ້າຂາຍສິນຄ້າປອມປະເພດສະບຽງອາຫານ ແລະ ສານປະສົມອາຫານ. ກ່ອນໜ້ານີ້, ຂະນະທີ່ເຈົ້າໜ້າທີ່ຕຳຫຼວດເຂົ້າກວດກາສະຖານປະກອບການກາເຟ ວັນກຸຍ 7777 ຕັ້ງຢູ່ຕຳບົນຟູຮິວ ໄດ້ກວດພົບການນຳໃຊ້ແປ້ງສາລີ ແລະ ໝາກຖົ່ວເຫຼືອງ ປະສົມກັບສານເຄມີຕ່າງໆ ເພື່ອຜະລິດກາເຟຝຸ່ນປອມ. ຜະລິດຕະພັນດັ່ງກ່າວໄດ້ຖືກນຳໄປວາງຂາຍໃນຕະຫຼາດໃນລາຄາກິໂລລະ 80,000 ຫາ 100,000 ດົງຕໍ່ກິໂລກຣາມ ຫຼື ປະມານ 70 ຫາ 85 ພັນກີບຕໍ່ກິໂລກຣາມ. ຈາກການກວດສອບສະຖານທີ່, ເຈົ້າໜ້າທີ່ສາມາດຍຶດກາເຟສຳເລັດຮູບໄດ້ເກືອບ 80 ກິໂລກຣາມ, ວັດຖຸດິບຜ່ານການປຸງແຕ່ງເບື້ອງຕົ້ນຫຼາຍກວ່າ 1 ໂຕນ, ພ້ອມດ້ວຍເຄື່ອງຈັກ, ສານເຄມີ ແລະ ບັນຈຸພັນ ຫຼືວ່າຖົງໃສ່ທີ່ໃຊ້ໃນການຜະລິດອີກເປັນຈຳນວນຫຼາຍ. ຜົນການກວດວິໄຈຈາກຫ້ອງທົດລອງສະແດງໃຫ້ເຫັນວ່າ ຕົວຢ່າງກາເຟທີ່ຜະລິດຈາກໂຮງງານແຫ່ງນີ້ບໍ່ມີສ່ວນປະສົມຂອງສານຄາເຟອີນເລີຍ, ເຊິ່ງຖືວ່າເປັນຫຼັກຖານທີ່ພຽງພໍໃນການຢືນຢັນວ່າເປັນສິນຄ້າປອມ. ຢູ່ທີ່ກອງບັນຊາການສືບສວນ, ທ່ານ ກຸຍ ໄດ້ຮັບສາລະພາບວ່າ ນັບຕັ້ງແຕ່ຕົ້ນປີ 2024 ມາຮອດປັດຈຸບັນ, ຕົນເອງໄດ້ຈຳໜ່າຍກາເຟປອມອອກສູ່ຕະຫຼາດໄປແລ້ວປະມານ 10 ໂຕນ. ປັດຈຸບັນ, ເຈົ້າໜ້າທີ່ຕຳຫຼວດກຳລັງເລັ່ງຂະຫຍາຍຜົນສືບສວນ ເພື່ອດຳເນີນຄະດີກັບຜູ້ທີ່ມີສ່ວນກ່ຽວຂ້ອງທັງໝົດຕາມລະບຽບການ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວຈາກແຟນເພຈ vnexpress.net. ເຊິ່ງໃນປັດຈຸບັນນີ້ ຫວຽດນາມເປັນປະເທດທີ່ມີການປອມແປງສິນຄ້າເປັນອັນດັບຕົ້ນໆຂອງໂລກເລີຍ. ຖ້າຜູ້ໃດຕິດຕາມຂ່າວໜ້າຈະຮູ້ໆກັນຢູ່, ບໍ່ວ່າຈະເປັນເຄື່ອງສຳອາງແບຣນດັງຕ່າງໆ ກໍຖືກປອມແປງ, ແມ້ກະທັ່ງຊີ້ນງົວກໍຍັງຖືກປອມແປງ, ທ່ານຜູ້ຊົມເນາະ. ທ່ານໃດທີ່ນິຍົມໃຊ້ສິນຄ້າຫວຽດນາມເນາະ, ຈົ່ງລະມັດລະວັງເປັນພິເສດ, ໂດຍສະເພາະກໍແມ່ນສິນຄ້າທີ່ມີລາຄາຖືກກວ່າປົກກະຕິ ໃຫ້ລະວັງເອົາໄວ້. ເຊິ່ງຫຼັງໆມານີ້ ແມ່ຄ້າລາວຫຼາຍຄົນກໍມັກນິຍົມເອົາສິນຄ້າຈາກຫວຽດນາມມາໄລຟ໌ສົດຂາຍໃນລາຄາຖືກ ເພື່ອດຶງດູດລູກຄ້າໃຫ້ມາຊື້, ແຕ່ຂ້າພະເຈົ້າກໍຢາກຝາກໃຫ້ທຸກຄົນຈົ່ງມີສະຕິໃນການເລືອກໃຊ້ສິນຄ້າເນາະ. ສິນຄ້າຖືກມາຈາກຕົ້ນທຶນການຜະລິດຖືກ, ຕົ້ນທຶນການຜະລິດຖືກມາຈາກວັດຖຸດິບທີ່ບໍ່ໄດ້ມາດຕະຖານ. ບໍ່ມີຜູ້ໃດດອກທີ່ຈະເອົາວັດຖຸດິບທີ່ມັນດີ, ວັດຖຸດິບໄດ້ມາດຕະຖານ ມາຜະລິດໃນລາຄາຖືກ ເຮັດໃຫ້ຕົວເອງຫຼຸບທຶນເນາະ, ມັນບໍ່ມີຜູ້ໃດເຮັດແບບນັ້ນ. ການເຮັດທຸລະກິດຫຼາຍຄົນກໍຕ້ອງຫວັງຜົນກຳໄລ. ກໍຈົບໄປຂ່າວນີ້, ແລ້ວບັດນີ້ເຮົາມາຕໍ່ອີກໜຶ່ງຂ່າວເນາະ, ກໍຄືວ່າເຈົ້າໜ້າທີ່ໄທໄດ້ປະຕິບັດການລວບຂະບວນການໃບກະທ່ອມ ແລະ ຢາດີໄອ ກຽມສົ່ງ ສປປ ລາວ, ຍຶດຂອງກາງໄດ້ຈຳນວນຫຼາຍລາຍການ. ອີງຕາມການລາຍງານຂອງເວັບໄຊ ຊຽງໃໝ່ນິວ ເມື່ອເວລາ 19 ໂມງ 30 ນາທີ ຂອງວັນທີ 13 ພຶດສະພາ 2026, ເຈົ້າໜ້າທີ່ໄດ້ກວດພົບລົດຍົນຕ້ອງສົງໄສຍີ່ຫໍ້ຟອດແບບເຈັດບ່ອນນັ່ງສີດຳ ຈອດຢູ່ບໍລິເວນແຄມຝັ່ງແມ່ນ້ຳຂອງ ບ້ານຫ້ວຍກຽງ, ຕຳບົນວຽງ, ອຳເພີຊຽງແສນ, ຈັງຫວັດຊຽງລາຍ. ເຈົ້າໜ້າທີ່ຈຶ່ງໄດ້ເຂົ້າກວດສອບ. ຈາກການກວດສອບພົບຊາຍຕ້ອງສົງໄສໜຶ່ງຄົນ ກຳລັງລັກລອບຂົນສິນຄ້າລົງເຮືອຈັກຫາງຍາວ, ໂດຍມີເຮືອຫາງຍາວໜຶ່ງລຳກຳລັງຈອດທຽບທ່າເພື່ອລໍຖ້າຮັບສິນຄ້າ. ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເພື່ອຂໍກວດສອບ, ແຕ່ຄົນຂັບເຮືອໄຫວຕົວທັນ ແລະ ໄດ້ຂັບຫຼົບໜີຂ້າມແມ່ນ້ຳຂອງໄປຍັງຝັ່ງ ສປປ ລາວ ທັນທີ. ເຈົ້າໜ້າທີ່ຈຶ່ງໄດ້ຄວບຄຸມຕົວຜູ້ທີ່ນຳສິນຄ້າມາສົ່ງ ແລະ ເຮັດການກວດສອບຮີບຫໍ່ສິນຄ້າຕ້ອງສົງໄສ. ພົບວ່າແມ່ນໃບກະທ່ອມ ແລະ ຢາແກ້ໄອ ເພື່ອກຽມລັກລອບນຳອອກລາຊະອານາຈັກໂດຍບໍ່ຜ່ານພິທີທາງສຸລະກາກອນ. ຊາບຊື່ຜູ້ຕ້ອງຫາທີ່ຖືກຈັບແມ່ນເປັນເພດຊາຍອາຍຸ 58 ປີ, ມີທີ່ຢູ່ອາໄສໃນຕຳບົນພິໄຊ ອຳເພີເມືອງ ຈັງຫວັດລຳປາງ. ຈາກການກວດຄົ້ນພົບຂອງກາງເປັນຢາແກ້ໄອຈຳນວນເກົ້າກະສອບ, ລວມປະມານ 2,000 ຂວດ, ໃບກະທ່ອມຈຳນວນຫົກກະສອບ, ນ້ຳໜັກປະມານ 300 ກິໂລກຣາມ, ພ້ອມລົດຍົນຍີ່ຫໍ້ຟອດແບບເຈັດບ່ອນນັ່ງສີດຳ ປ້າຍທະບຽນລຳປາງ ທີ່ໃຊ້ໃນການກະທຳຜິດໜຶ່ງຄັນ. ໃນເບື້ອງຕົ້ນ, ເຈົ້າໜ້າທີ່ກໍໄດ້ແຈ້ງຂໍ້ຫາຕາມພະລາຊະບັນຍັດສຸລະກາກອນ, ກ່ອນຈະຄວບຄຸມຕົວຜູ້ຕ້ອງຫາພ້ອມຂອງກາງ ສົ່ງໃຫ້ກັບພະນັກງານສອບສວນສະຖານີຕຳຫຼວດພູທອນຊຽງແສນ ເພື່ອສືບສວນຂະຫຍາຍຜົນເພີ່ມເຕີມ ແລະ ດຳເນີນຄະດີຕາມກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວກ່ຽວກັບການຍຶດໃບກະທ່ອມ ແລະ ກໍຢາແກ້ໄອ ທ່ານຜູ້ຊົມເນາະ ທີ່ວ່າກຽມລັກລອບສົ່ງຂ້າມມາຍັງ ສປປ ລາວ. ເຊິ່ງວ່າໃນທຸກມື້ນີ້ມັນມີທຸກຮູບແບບແທ້ໆ ສຳລັບຂະບວນການຄ້າຂອງເຖື່ອນໄທລາວນີ້ນະເນາະ, ມີທັງຂະບວນການທີ່ເປັນຄົນລາວ ແລ້ວກໍຂະບວນການທີ່ເປັນຄົນໄທ ກໍຈະມີການປະສານງານກັນໃນການລັກລອບຂົນສົ່ງແຕ່ລະຄັ້ງ. ແຕ່ສຸດທ້າຍນີ້ກໍບໍ່ລອດເຈົ້າໜ້າທີ່ຂອງໄທເນາະ, ກໍຕ້ອງຊົມເຊີຍການເຮັດວຽກຂອງເຈົ້າໜ້າທີ່. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ທຸກຄົນມີຄວາມຄິດເຫັນແນວໃດກັບຂ່າວນີ້? ຢາກຕຳໜິຕິຕຽນກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ຫຼືວ່າຢາກປະກອບສ່ວນຂໍ້ມູນກໍຢ່າລືມຝາກໄວ້ ແລະ ຂ້າພະເຈົ້າຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.